ຄັນມີຜູ້ບ່າວໄປລົມນີ້ຕ້ອງເຄາະປະຕູບໍ່? ແມ່ນ. ຄັນບໍ່ ອັນນີ້ເດ້ ອັນນີ້ຫ້ອງໃຜນີ້ນະ? ອັນນີ້ຫ້ອງ ຫ້ອງອ້າຍ. ຈະນອນຕິດກັນແລ້ວເນາະ. ໂດຍ. ອັນນີ້ຈະເປັນຫ້ອງຫຼ້າເນາະ. ໂດຍ. ຟັງເດີພີ່ນ້ອງ ເວລາໄປຫຼິ້ນນ້ອງຫຼ້າຕ້ອງເຄາະ. ແມ່ນ. ນ້ອງຫຼ້າ ເປີດປະຕູນີ້ເດີ ອ້າຍມາແລ້ວ. ເວລາຜູ້ບ່າວຂຶ້ນມາຫຼິ້ນກະມີບາງຄົນບໍ່ ແບບບໍ່ໄດ້ເຄາະບໍ່ ແບບເຂົ້າມາເລີຍ ມີບໍ່? ເພາະວ່າຊຸມຂ້ອຍນະປິດ ປິດປະຕູ. ໂດຍ. ລັອກເອົາ. ລັອກເອົາ. ມີບໍ່ ຜູ້ບ່າວບາງຄົນໄປຫຼິ້ນແລ້ວບໍ່ຢາກກັບ? ມີບໍ່? ມີບໍ່? ມີ. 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 ໃຫ້ນອນຢູ່ນີ້ເລີຍບໍ່ ຫຼືວ່າ ນອນໄດ້ບໍ່ຢູ່ນີ້ນະ? ບໍ່ ບໍ່ໄດ້. ຄັນຖ້າຜູ້ບ່າວນອນ ສະບາຍດີ ແລ້ວກະສະຫວັດດີ ສີເບິດສຸຂູສຸຄົນຄືເກົ່າພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງພາມ່ວນກອງຄືເກົ່າ. ໃຜທີ່ວ່າເຂົ້າມາແລ້ວກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ ໃຫ້ກຳລັງໃຈບ່າວວົງໄດ້ເຮັດຄລິບຕໍ່ໄປພີ່ນ້ອງເອີຍ. ມື້ນີ້ກະເຮົາກະຊິໄດ້ໄປຢ້ຽມຢາມສາວຫຼ້າເດີພີ່ນ້ອງ ເພາະວ່າຊິໄດ້ໄປຢ້ຽມຢາມສາວຫຼ້າພີ່ນ້ອງ ຢູ່ໃນບ້ານປູນຍາງ ບ້ານບ່າວບຸນຕາພີ່ນ້ອງ. ສາວຫຼ້າ ສາວງາມປະຈຳໝູ່ບ້ານນີ້ແຫຼະພີ່ນ້ອງເອີຍ ວ່າເພິ່ນຊິຢູ່ເຮືອນຫຼືບໍ່. ເຮົາຕອນນີ້ກະຢູ່ບ້ານບ່າວບຸນຕານັ້ນແຫຼະ ບັນຍາກາດຕອນຍາມເຢັນໆ ພີ່ນ້ອງເອີຍ. ໄປຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ ວ່າຊິພໍ້ສາວຫຼ້າຫຼືບໍ່ ເພາະວ່າເຮົາກະບໍ່ໄດ້ອັບເດດວິຖີຊີວິດຂອງນ້ອງ. ມື້ນີ້ກະຊິໄດ້ອັບເດດວິຖີຊີວິດຂອງນ້ອງ. ໄປຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງ. ອັນນີ້ກະຈະເປັນເລົ້າເຂົ້າຂອງສາວຫຼ້າເດ້ພີ່ນ້ອງເອີຍ. ນີ້ ຈັກແມ່ນເລົ້າເຂົ້າໄຮ່ຫຼືບໍ່ ເລົ້າເຂົ້ານາ ຈະມີສອງເລົ້ານະ ເລົ້າທີໜຶ່ງ ແລ້ວກະເລົ້າທີສອງພີ່ນ້ອງເອີຍ. ໄປຈັ່ງໃດກະຊິໄປເບິ່ງສາວຫຼ້າວ່າເພິ່ນຢູ່ເຮືອນຫຼືບໍ່. ອັນນີ້ກໍຈະເປັນເຮືອນສາວຫຼ້າໄດ໋ພີ່ນ້ອງເອີຍ. ປ້າ ຢູ່ເຮືອນເພິ່ນກະມີແຕ່ໄມ້ ໄມ້ເຮັດເຮືອນເບິດນີ້ ໄມ້ເຮັດເຮືອນເບິດຄົບພີ່ນ້ອງເອີຍ. ມີແຕ່ໄມ້ດູ່ ອັນນີ້ກໍໄມ້ດູ່ເດ້ ໄມ້ດູ່ ແລ້ວກະແປ້ນ. ໄປຈັ່ງໃດກໍຈະໄດ້ຂຶ້ນເຮືອນສາວຫຼ້າກ່ອນພີ່ນ້ອງ ວ່າສາວຫຼ້າຢູ່ເຮືອນຫຼືບໍ່. ໄປ ຕອນນີ້ກໍຊິຂຶ້ນເຮືອນສາວຫຼ້າແລ້ວພີ່ນ້ອງເອີຍ. ສາວຫຼ້າຊິຢູ່ເຮືອນຫຼືບໍ່? ປ້າ ແມ່ນສາວຫຼ້າບໍ່ນີ້ນະ? ສະບາຍດີສາວຫຼ້າ. ສະບາຍດີ. ໄປໃສເນາະມື້ນີ້ນະ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ ຢູ່ເຮືອນເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເຮືອນສາວຫຼ້າ. ອັນນີ້ເຂົາເຈົ້າກໍມຸງແບບບູຮານນະພີ່ນ້ອງ ກໍຄືເຂົາເຈົ້າກໍເອົາແບບປ້າຫຍ້າເດ້ມານຸ່ມມາມຸງເດ້. ຍາມຮ້ອນກໍຊິເຢັນໄດ໋ພີ່ນ້ອງເອີຍ. ອັນນີ້ກໍຈະເປັນເຮືອນຄົວຂອງສາວຫຼ້ານັ້ນແຫຼະ. ຢູ່ຜູ້ດຽວເຈົ້າບໍ່ສາວຫຼ້າ? ຢູ່ຜູ້ດຽວ. ໃຜພໍ່ແມ່ເຈົ້າໄປໃສເບິດ? ອອກໄຮ່. ອອກໄຮ່. ອອກສວນ. ອອກໄຮ່ອອກສວນ ສວນມັນເນາະ. ປູກມັນ ສ່ວນເຈົ້າກໍບໍ່ໃຫ້ອອກ. ໂທລະສັບເປັນຈັ່ງໃດ? ຄ້າງ. ຄ້າງ. ໂທລະສັບຄ້າງ. ແມ່ນໜ້າຈໍແຕກບໍ່? ໜ້າຈໍແຕກບໍ່? ໜ້າຈໍແຕກ. ບໍ່ ແຕກຫຼາຍມື້ແລ້ວ. ຫຼິ້ນໄດ້ ຍັງຫຼິ້ນໄດ້ບໍ່? ຍັງຫຼິ້ນໄດ້. ຫຼິ້ນໄດ້ຢູ່ເນາະ ແຕ່ວ່າມັນຫຼິ້ນ ແຕ່ກໍລຳບາກ. ລຳບາກເນາະ. ອໍ ໜ້າສົງສານເລີຍພີ່ນ້ອງເອີຍ ເພາະວ່າໂທລະສັບຂອງນ້ອງກະແຕກ ເພິ່ນວ່າ. ເປັນຫຍັງຄືວ່າເຮັດແຕກ? ຂ້ອຍຕຳເຂົ້າແລ້ວມັນຕົກ. ຕຳເຂົ້າແລ້ວມັນຕົກ. ຂ້ອຍກໍເລີຍ ຕຳໂທລະສັບໄປພ້ອມ. ໂດຍ. ເນາະ ພີ່ນ້ອງເອີຍ. ບັດເບິ່ງໄປເບິ່ງມາໂທລະສັບຕົວເອງຢູ່ໃນໂຄກ. ໜ້າຈໍແຕກ. ບຸນແຕ່ບໍ່ເປື່ອຍໝົດເນາະ. ແມ່ນ. ບຸນແຕ່ນ້ອງເຫັນທັນພີ່ນ້ອງເອີຍ. ທັກທາຍສະບາຍດີ FC ກ່ອນແດ່. ຈັ່ງໃດ ນອນນຳກັນສີ່ຄົນ ຜ້າຫົ່ມບໍ່ມີ. ອ້າຍຂໍໄປເບິ່ງໄດ້ບໍ່? ໄດ້ ໄດ້ເນາະ. ພາໄປ ອ້າຍໄປເບິ່ງໄດ້ບໍ່ເນາະ? ໄປ ເຂົ້າໄປເບິ່ງ. ໄປພີ່ນ້ອງ ໄປເບິ່ງຫ້ອງຜູ້ສາວໂສດນອນພີ່ນ້ອງ. ແມ່ນ ກໍຈະໄດ້ເບິ່ງ ສີ່ຄົນພີ່ນ້ອງ. ແບບໝູ່ບ້ານເຮົາກໍນອນນຳກັນເດ້ ເວລາສາວໂສດນີ້ນະ. ອັນນີ້ບໍ່ຫ້ອງນອນເຈົ້າບໍ່ສາວຫຼ້າ? ແມ່ນ. ອັນນີ້ບໍ່? ເພາະວ່າຄັນມີຜູ້ບ່າວໄປລົມນີ້ຕ້ອງເຄາະປະຕູບໍ່? ແມ່ນ. ຄັນບໍ່ ອັນນີ້ເດ້ ອັນນີ້ຫ້ອງໃຜນີ້ນະ? ອັນນີ້ຫ້ອງ ອ້າຍ. ຫ້ອງອ້າຍ. ຈະນອນຕິດກັນແລ້ວເນາະ. ໂດຍ. ອັນນີ້ຈະເປັນຫ້ອງຫຼ້າເນາະ. ໂດຍ. ຟັງເດີພີ່ນ້ອງ ເວລາໄປຫຼິ້ນນ້ອງຫຼ້າຕ້ອງເຄາະ. ແມ່ນ. ນ້ອງຫຼ້າ ເປີດປະຕູນີ້ເດີ ອ້າຍມາແລ້ວ. ນີ້ພີ່ນ້ອງ ເພາະວ່າມັນກໍມີລັອກ ບໍ່ມີ. ແມ່ນ. ນ້ອງຫຼ້າເຂົ້າໄດ້ບໍ່ນ້ອງຫຼ້າ? ເຂົ້າໄດ້ບໍ່? ໂອ້ ອະນຸຍາດເຂົາເດີພີ່ນ້ອງເອີຍ ຢ່າວ່າກັນເດີຄັບ ເພາະວ່າ ແມ່ນ ຕາກໍອັບເດດຫ້ອງນອນຜູ້ສາວໂສດພີ່ນ້ອງ. ພີ່ນ້ອງ. ອັນນີ້ລະຜ້າຫົ່ມສີ່ຄົນນອນນຳກັນ. ແມ່ນ. ນີ້ເນາະ. ໂອ້ ນອນຈັ່ງໃດເນາະ? ນອນຈັ່ງໃດຄືໄດ້ສີ່ຄົນຄືນອນນຳກັນ ຮະ? ບາງຄົນກະ ບໍ່ມີຜ້າຫົ່ມກໍມີ ຜ້າຫົ່ມກໍມີ. ເອີ ພີ່ນ້ອງ ຍາດກັນເລີຍເນາະ. ນ້ອງຫຼ້າຈະນອນຢູ່ໃສ? ໂອ້ ພີ່ນ້ອງເອີຍ ນີ້ ຢູ່ນີ້. ສ່ວນນ້ອງເດ້? ສີ່ຄົນເຂົາເຈົ້າກໍນອນນຳກັນໄດ໋ ສາວໂສດ ເພາະວ່າຢູ່ແຖວບ້ານເຮົານີ້ນະ. ແມ່ນ. ໂອ້ ບັດນີ້ຫ້ອງດຽວມີສີ່ຄົນນອນເນາະ. ແມ່ນ. ໂອ້ ພີ່ນ້ອງເອີຍ ມັນກໍກວ້າງເຕີບພໍດີເນາະ. ພື້ນໜຶ່ງເນາະ ສີ່ຄົນນອນ. ພີ່ນ້ອງເອີຍ ຄັນເວລາຜູ້ບ່າວໄປລົມນີ້ ຫຼາຍໆຄົນຕ້ອງລຸກແບບນີ້ເລີຍບໍ່? ແມ່ນ. ເອີ ເພາະວ່າຄັນຜູ້ບ່າວໄປລົມນີ້ ຜູ້ສາວຢູ່ຝັ່ງນັ້ນ. ແມ່ນ. ຜູ້ຍິງ ອັນນັ້ນ ຜູ້ຊາຍຕ້ອງຢູ່ຝັ່ງນີ້ ຜູ້ບ່າວຢູ່ທາງນີ້. ເອີ ພີ່ນ້ອງເອີຍ ວິທີລົມຜູ້ສາວ ໃນ ວິທີລົມຜູ້ສາວໃນເຂດນີ້ເນາະ. ເຂົ້າຫ້ອງໄດ້ ເຂົ້າຫ້ອງໄດ້ເລີຍ. ອະນຸຍາດສາກໂທລະສັບຢູ່ນີ້ເລີຍເນາະ. ແມ່ນ. ໂອ້ ມັນກໍສາວລະ ສະບາຍໜ້ອຍໜຶ່ງ. ຫຼາຍໆເທື່ອນີ້ນ້ອງສາກປະໂທລະສັບນີ້ ຄັນຜູ້ບ່າວໄປຫຼິ້ນນີ້ ນ້ອງບໍ່ຢ້ານບໍ່? ຜູ້ບ່າວລັກບໍ່? ຂ້ອຍຈັບເອົາ. ຈັບເອົາ ຈັບເອົາແລ້ວ ຈັບເອົາອີກ. ຂ້ອຍຢ້ານເຂົາລັກ. ຢ້ານເຂົາລັກເນາະ. ເວລານອນຕ້ອງຈັບຢູ່ໃນມືຕະຫຼອດ. ຈັບຕະຫຼອດ. ເອີ ຄັນບໍ່ຈັບ ພີ່ນ້ອງເອີຍ ບໍ່ ເຄີຍເຫັນບໍ່ ແບບຜູ້ບ່າວມາຫຼິ້ນແລ້ວ ແລ້ວເຂົາເຈົ້າມາລັກໂທລະສັບ ເຄີຍມີບໍ່ ປະສົບການແບບນັ້ນ? ມີຢູ່. ມີຫຼາຍເນາະ ບ້ານເນາະ. ມັນມີສາວວົງກໍມີເນາະ ສາວຊິງ ສາວເດ ສາວປາເຕ້ເນາະ. ສາວເດ ສາວປາເຕ້ ແລ້ວກໍສາວມຸດ. ແມ່ນ ສາວມຸດ. ໂອ້ ມັນ ທ້າວພັນຕີມື້ນັ້ນເຂົາປົນຢູ່ກາງທາງເລີຍ. ປໍເນາະ. ແມ່ນ. ໂທລະສັບໃຜ? ພັນຕີເດ້. ພັນຕີ ນ້ອງຄຳດີເດ້. ໂອ້ ປົນຢູ່ກາງທາງເລີຍ. ຢູ່ກາງທາງ ເຂົາໄປປົນຜູ້ບ່າວສອງຄົນ. ໂອ້ ກໍເຫັນເດັກນ້ອຍຫຼິ້ນໂທລະສັບ. ແມ່ນ ເຂົາເຫັນຫຼິ້ນໂທລະສັບຢູ່ກາງທາງ. ວ້າ ເປັນຕາຢ້ານເນາະ. ໂຈນຊຸມມື້ມັນຫຼາຍເນາະ ມັນຫຼາຍແນວ. ເພາະວ່າຜູ້ບ່າວທີ່ລັກໂທລະສັບຜູ້ສາວນີ້ ຫຼັງຈາກທີ່ເຂົາໄປຫຼິ້ນແລ້ວ ຜູ້ສາວນອນນີ້ ເຂົາລັກເອົາເລີຍ. ແມ່ນ. ແນວນັ້ນ. ເຂົາບໍ່ໄດ້ຕື່ນ ເຂົາບໍ່ໄດ້ຕື່ນ ເຂົາລັກໂທລະສັບກໍມີ. ໂອ້ ແນວນັ້ນອີກເນາະ. ໂດຍ. ເວລາເຂົາໄປຫຼິ້ນຜູ້ສາວນີ້ ເຂົາປຸກນີ້ ຜູ້ສາວບໍ່ໄດ້ຕື່ນ ບັດນີ້ລັກເອົາໂທລະສັບ. ແມ່ນ. ລັກເອົາເລີຍ. ກົວເນາະ ເຈັດແປດເຄື່ອງເນາະ ໝູ່ບ້ານເຮົາເນາະ. ແມ່ນ. ເຈົ້າລັກເນາະ. ໂອ້ ມັນຫຼາຍເດ້ເນາະ. ມັນຫຼາຍເດ້. ແຕ່ບ້ານເຮົານະບໍ່ມີເດ້ ບໍ່ເກີດ. ແຕ່ມື້ໜ້າເຈົ້າຕ້ອງລັອກໃຫ້ມັນຄັກເດີ. ລັອກ ມີກຸນແຈ. ຄັນຜູ້ບ່າວບໍ່ຈື່ໜ້າບໍ່ຈື່ຕາ ບໍ່ຕ້ອງເປີດໂລດ. ແມ່ນ. ມີແຕ່ຜູ້ບ່າວຈື່ໜ້າຈື່ຕາເປີດໄດ້ ເຂົ້າຫ້ອງມາຫຼິ້ນໄດ້ ພີ່ນ້ອງເອີຍ. ອັນນີ້ຈະເປັນຫ້ອງນອນຜູ້ສາວໂສດ ເຫັນບໍ່? ຜູ້ສາວນອນນຳກັນ ເປັນວິຖີຊີວິດຂອງນ້ອງຫຼ້າ ເນາະ. ໂອ້ ນອນນຳກັນສີ່ຄົນນະພີ່ນ້ອງ. ນ້ອງຫຼ້າບໍ່? ແມ່ນ. ໂອ້ ປະມານສ່ຳນີ້ພີ່ນ້ອງເອີຍ ເຫັນບໍ່? ເປັນໜ້າສົງສານເລີຍນ້ອງຫຼ້າພີ່ນ້ອງ. ຈັກພື້ນນະ ສອງສາມພື້ນເນາະ. ໂອ້ ສອງສາມພື້ນ ເຄື່ອງ ບໍ່ຫຼາຍປານໃດພີ່ນ້ອງ. ເຄື່ອງນຸ່ງສາວຫຼ້າພີ່ນ້ອງ ໜ້າສົງສານຫຼາຍ. ຜູ້ໃດມີໂສ້ງມີເສື້ອກະຊ່ວຍບໍລິຈາກໃຫ້ນ້ອງ ຫຼືວ່າອຸດໜູນໃຫ້ນ້ອງມີໂສ້ງເສື້ອໄປເຮັດວຽກໄປເຮັດງານເດີ FC ເອີຍ. ອັນນີ້ກໍຈະເປັນໝອນສາວຫຼ້າບໍ່ ໝອນ ອັນນີ້ນະ ເບິ່ງ ແຕ່ວ່ານອນກັນນຳກັນສີ່ຄົນນີ້ຕ້ອງມີໝອນສີ່ຄົນໄດ໋ພີ່ນ້ອງເອີຍ. ສີ່ຄົນ. ໃສ ໃສ ຢູ່ໃສອັນໜຶ່ງ? ຢູ່ໃສອັນໜຶ່ງ? ອັນໜຶ່ງເຂົາລັກໄປແລ້ວ. ບ່າວລັກໄປແລ້ວ. ບໍ່ເຫັນ. ໂອ້ ນີ້ ເຫັນແລ້ວ. ກໍຄືຈະເປັນແບບນີ້ແຫຼະພີ່ນ້ອງ ໝອນກະ ຜູ້ສາວສີ່ຄົນ ສາວສີ່ຄົນກະໝອນກະສີ່ອັນ. ພີ່ນ້ອງເອີຍ ມັນແປກຫຼາຍເດ້ ແບບຊົນເຜົ່າເຮົາ. ຫ້ອງສາວຫຼ້າກະກວ້າງເຕີບເດ້ພີ່ນ້ອງເອີຍ ກະພໍດີຢູ່ສີ່ຄົນນອນກໍໄດ້ເນາະ ສາວຫຼ້າເນາະ. ໂດຍ. ບໍ່ ສາວຫຼ້າ ຜູ້ບ່າວໄປຫຼິ້ນນີ້ ບາງມື້ບາງທີເຂົາໄປຫຼິ້ນ ບາງມື້ບໍ່ມີບໍ່ ຜູ້ບ່າວໄປຫຼິ້ນ? ບາງມື້ກໍມີ ບາງມື້ກໍບໍ່ມີ. ໂອ້ ຄັນຜູ້ບ່າວທີ່ເຮົາບໍ່ຮູ້ຈັກໜ້າຕາ ກໍບໍ່ໄດ້ເປີດບໍ່ປະຕູບໍ່? ເປີດຄືກັນບໍ່? ເປີດໄດ້ ເປີດໄດ້ເນາະ ເປີດໄດ້ຄືກັນ. ແຕ່ດົນປະມານ 2 ຊົ່ວໂມງ. 2-3 ຊົ່ວໂມງ. 2-3 ຊົ່ວໂມງເນາະ. ໂດຍ. ໂອ້ ຄັນຜູ້ບ່າວມີຫຍັງ ຜູ້ບ່າວກໍຊື້ບໍ່? ຊື້ຂະໜົມຊື້ຫຍັງບໍ່? ຊື້ຂະໜົມ ກໍກິນ ກິນຢູ່ຫ້ອງນີ້ແຫຼະ. ກິນຢູ່ຫ້ອງນີ້ເນາະ. ຫ້ອງນີ້ແຫຼະ. ໂອ້ ກິນນຳກັນເນາະ. ໂດຍ. ໂອ້ ຖ້າຜູ້ບ່າວບອກອີກທີເນາະ. ຄັນຖືກໃຈກໍໄປເລີຍ. ເອີຍ ບໍ່ເອົາຄ່າດອງກໍໄດ້. ເອົາຄ່າດອງກໍໄດ້. ມີໃຈກໍພໍ. ແມ່ນ ມີໃຈກໍພໍເນາະ. ພີ່ນ້ອງ ສາວຫຼ້າ ສາວເຜົ່າມົ້ງກອງຄົນງາມປະຈຳໝູ່ບ້ານນີ້ພີ່ນ້ອງ. ເພິ່ນວ່າບໍ່ຕ້ອງການຄ່າດອງກໍໄດ້. ແມ່ນ. ຖືກໃຈກໍໄປເລີຍ. ກໍຄືສາວຫັນລະ ສາວຫັນກໍຄືກັນລະ ເພາະວ່າສາວຫັນຄັນເວລາເອົາຜົວນີ້ບໍ່ບອກໄອ້ພໍ່ໄອ້ແມ່ ໄປລັກເລີຍ ກາງເວັນເລີຍເດ້ ສາວຫັນໄປເດ້. ແມ່ນ. ຂຶ້ນໄປທາງພູຍ່າງເອົາ. ໂອ້ຍ ສາວຫຼ້າໄດ້ຊິບອກພໍ່ແມ່ບໍ່? ເວລາຊິເອົາຜົວຊິບອກພໍ່ແມ່ບໍ່? ບອກບໍ່? ບອກ. ບອກເນາະ ບອກແລ້ວມັນຈຶ່ງດີເນາະ ໃຫ້ເຮົາ ບອກໃຫ້ມັນດີ ໃຫ້ເຂົາເຈົ້າແບບໄປສົ່ງນາງເນາະ ມັນຈຶ່ງດີ. ໂດຍ. ຊິໄດ້ກິນຕອນໄກ່ເນາະ. ກໍຄືເຮົາໄປ ເວລາໄປກໍໄປລາແບບມາຄອບກະມັນດີໜ້ອຍໜຶ່ງ ຖ້າວ່າເຮົາບໍ່ໄປ ໄປບໍ່ລາມາບໍ່ຄອບກະມັນບໍ່ດີເດ້ພີ່ນ້ອງເອີຍ. ພໍ່ແມ່ກໍບໍ່ຮັບຮູ້ ພໍ່ແມ່ກໍຊິເສຍໃຈເນາະ ເພາະວ່າເຮົາເກີດມາກັບເຂົາ ລ້ຽງມາແຕ່ເດັກ ແຕ່ເດັກນ້ອຍ ເຂົາເຈົ້າກໍຢາກໃຊ້ແຮງແດ່ ຖ້າມີຄ່າດອງກໍຢາກໄດ້ເງິນຫັ້ນແຫຼະ. ເວລາຜູ້ບ່າວຂຶ້ນມາຫຼິ້ນກໍມີບາງຄົນບໍ່ ແບບບໍ່ໄດ້ເຄາະບໍ່ ແບບເຂົ້າມາເລີຍ ມີບໍ່? ເພາະວ່າຊຸມຂ້ອຍນະປິດ ປິດປະຕູ. ໂດຍ. ລັອກເອົາ. ລັອກເອົາ. ແຄ່ເວລານ້ອງນອນນີ້ ຜູ້ບ່າວຂຶ້ນ ຜູ້ບ່າວເຄາະປະຕູນີ້ ບໍ່ເປີດກໍມີບໍ່? ບາງມື້ ເຂົາມາແຕ່ 7 ໂມງ 8 ໂມງກໍເປີດ. ຄັນມາ 8 ໂມງ 9 ໂມງບໍ່ເປີດເລີຍເນາະ. ບໍ່ເປີດ. ບໍ່ເປີດ. ມັນດຶກແລ້ວເນາະ. ມັນດຶກ. ຢາກນອນ. ຢາກນອນຄືກັນ. ອ້າວ ມີບໍ່ ຜູ້ບ່າວບາງຄົນໄປຫຼິ້ນແລ້ວບໍ່ຢາກກັບ? ມີບໍ່? ມີບໍ່? ມີ. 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 ໃຫ້ນອນຢູ່ນີ້ເລີຍບໍ່ ຫຼືວ່າຈັ່ງໃດ? ນອນໄດ້ບໍ່ຢູ່ນີ້ນະ? ບໍ່. ບໍ່ໄດ້. ຄັນຖ້າຜູ້ບ່າວນອນຈຸດນີ້ ນ້ອງໄປນອນນອກອີກບໍ່? ໂດຍ. ໂອ້ ນອນນຳກັນບໍ່ໄດ້. ນອນນຳກັນບໍ່ໄດ້ເນາະ. ບໍ່ໄດ້. ບໍ່ໄດ້. ຖ້າເປັນຜົວເປັນເມຍແລ້ວນອນນຳກັນໄດ້ເນາະ. ນອນນຳກັນ. ແບບສົມມຸດວ່າຜູ້ບ່າວແຕ່ບ້ານໄກ ເພິ່ນຢ້ານເມືອ ສົມມຸດວ່ານະ ເພິ່ນຢາກເມືອບໍ່ໄດ້ ເພິ່ນຢາກນອນຢູ່ເຮືອນນ້ອງນີ້ ນອນໄດ້ຢູ່ນີ້ ແຕ່ນ້ອງນີ້ນອນບໍ່ໄດ້ຢູ່ ໄປນອນຢູ່ນອກ. ໄປນອນຢູ່ນອກອີກ. ໂດຍ. ໂອ້ ປ່ຽນກັນນອນເນາະ. ໂດຍ. ແມ່ນໆໆ ພີ່ນ້ອງ ຕ້ອງ ຖ້າຜູ້ບ່າວມາຫຼິ້ນເຮືອນນ້ອງກໍສາມາດນອນ ຕ້ອງເຂົ້າໃຈເດີພີ່ນ້ອງ ເພາະວ່າຕາມປະເພນີເຮົາ ຢາກເມືອຢູ່ເຮືອນເມືອຊານມັນໄກເນາະ. ເວລາຜູ້ບ່າວມາຫຼິ້ນກໍບໍ່ໃຫ້ນອນຢູ່ນີ້ນະພີ່ນ້ອງ. ກໍຜູ້ບ່າວຢາກນອນກໍຕ້ອງໄປນອນຢູ່ນອກໄດ໋. ຖ້າວ່າ ຄັນວ່າມີຜູ້ສາວມານອນຢູ່ນີ້ ແລ້ວກໍຜູ້ບ່າວກໍຊິນອນບໍ່ໄດ້ເນາະ ສາວຫຼ້າເນາະ. ໂດຍ. ບາງທີເຂົາເຈົ້າກໍເມືອເລີຍ ບາງທີກໍ ຖ້າວ່າມັນດຶກເຂົາເຈົ້າຢ້ານກໍໃຫ້ນອນຢູ່ນອກເນາະ. ມັນກໍດີຢ່າງໜຶ່ງເນາະ ນອນໄດ້ຢູ່ເຮືອນເນາະ. ກໍຄືແບບແຖວຊົນເຜົ່າແຖວຕາໂອ້ຍຫັ້ນນະ ແບບຜູ້ບ່າວ ຜູ້ບ່າວກໍຄືໄປຫຼິ້ນຢູ່ເຮືອນບໍ່ໄດ້ເນາະ. ມັນແປກຫຼາຍ. ບໍ່ຮູ້ຄືກັນ. ແຕ່ວ່າເຮົາໄດ້ເນາະ. ໂດຍ. ມາຫຼິ້ນໄດ້. ສາວຫຼ້າເຄີຍມີຜູ້ບ່າວບໍ່? ບໍ່ເຄີຍມີ. ບໍ່ເຄີຍມີ. ແຕ່ອາຍຸແຕ່ນ້ອຍ 17 ປີເນາະ. ໂດຍ. ບໍ່ເຄີຍມີ. ບໍ່ເຄີຍມີ. ເຫັນວ່າເຄີຍມີຜູ້ບ່າວ ຕອນນີ້ກໍໂສດ 100% ໂສດ 100%. ໂອ້ຍ ເງິນແບບນີ້ນະ ນ້ອງເຈົ້າບໍ່ໄດ້ລັກ ຫຼານເຈົ້າບໍ່ລັກບໍ່? ບໍ່. ບໍ່ລັກ. ບໍ່ໄດ້ລັກ. ອໍ. ຢ້ານແຕ່ຜູ້ບ່າວເນາະ. ຢ້ານແຕ່ຜູ້ບ່າວແຫຼະ. ກະນ້ອງຫຼານລາວກໍໃຈດີ ແຕ່ແບບເຫັນເງິນເຫັນຄຳ ບາງເຮືອນນີ້ ບໍ່ແມ່ນເຮົາຊິເວົ້າໄດ໋ສາວຫຼ້າ ບາງຄົນແບບເຮົາປະແບບນີ້ ເຂົາເຈົ້າກໍເອົາໂລດໄດ໋. ເຂົາເຈົ້າເອົາ. ອີ່ຫຼີໄດ໋ ຄັນເຮົາບໍ່ໄຫວດີແບບ ມີຫຍັງແດ່ກະແປງສາວຫຼ້າເບິ່ງນີ້ ອັນນີ້ຫວີ ອັນນີ້ແມ່ນຫຍັງສາວຫຼ້ານີ້ນະ? ປັ້ນຂົນຕາ. ອໍ ປັ້ນຂົນຕາ. ຢາກໄດ້ຕາໃຫຍ່ປັ້ນໂລດ. ແບບໃຫ້ຂົນຕາມັນເດັ່ງຂຶ້ນບໍ່? ມັນເດັ່ງຂຶ້ນ. ເຮົາບໍ່ຈັກຊິວ່າແລ້ວພີ່ນ້ອງເອີຍ. ຢາກກິນໝາກມ່ວງແລ້ວຕອນນີ້ສາວຫຼ້າ. ໄປນະ. ໄປ ສາວຫຼ້າ ໄປຕຳໝາກມ່ວງ ເພາະວ່າ ສາວຫຼ້າກໍຈະໄດ້ຕຳໝາກມ່ວງໃຫ້ກິນແລ້ວພີ່ນ້ອງ. ນີ້ແຫຼະ ປະມານນີ້ແຫຼະ ເຮົາກໍມາອັບເດດວິຖີຊີວິດຂອງສາວມັງກອງ. ມາຊີມເບິ່ງເລື່ອງ ມາໆ ຕອນນີ້ສາວຫຼ້າກໍຊິໄດ້ຕີນ ບໍ່ແມ່ນຕີນພີ່ນ້ອງ ໂອ້ຍ ເວົ້າກໍຜິດ ຊິໄດ້ຕຳສົ້ມໝາກມ່ວງ ແຈ່ວໝາກມ່ວງ ແມ່ນຕຳສົ້ມ. ສາວຫຼ້າຊິເຮັດຈັ່ງໃດ? ຊິຕຳໝາກມ່ວງ ຫຼືວ່າຊິຕຳແບບ ຕຳແຕ່ແຈ່ວ ຈ້ຳແຈ່ວ ຈ້ຳແຈ່ວ ຕຳຈ້ຳແຈ່ວເນາະ. ໜໍ່ໄມ້ແອບ ໃສ່ແຕ່ປາແດກກໍພໍ ຄັນໃສ່ ບໍ່ມີປາແດກກໍໃສ່ແຕ່ໃຈນ້ອງກໍໄດ້. ໂອ້ຍ ວ່າສັກໃຫຍ່ແທ້ ບໍ່ມີສັກຍາວສັ້ນບໍ່? ບໍ່ມີ. ຈັບສັກຍາວມັນຂະໜາດກວ່າເນາະ ເວລາເຮົາຕຳມັນແຕກໄວເນາະ ມັນແຕກໄວ ໝຸນໄວ. ພີ່ນ້ອງເອີຍ ນ້ອງຫຼ້າຕຳໝາກເຜັດກິນສົ້ມໝາກມ່ວງພີ່ນ້ອງ. ນ້ອງເອົາຫຍັງເຮັດນີ້ນະ? ໄມ້ຫຍັງ? ໄມ້ດູ່ບໍ່? ໄມ້ດູ່ບໍ່? ໄມ້ຂະຍູງ. ໂອ້ ແກ່ນໄມ້ດູ່ ໄມ້ຂະຍູງ ແກ່ນໄມ້ດູ່ເດ້ ໄມ້ທີ່ວ່າມັນເປັນລາຄາເດ້ພີ່ນ້ອງ. ຮອດ 30 ປີແລ້ວເນາະ ຈຶ່ງເພເນາະ ອັນນີ້ເນາະ. ບໍ່ເພ ບໍ່ເພດອກເນາະ ອັນນີ້ເນາະ ບໍ່ເພດອກ. ນີ້ກໍດົນແລ້ວໄດ໋ນີ້ນະ ຈົນສາວຫຼ້າມີລູກມີຫຼານພຸ້ນແຫຼະ. ຄືຊິແມ່ນພີ່ນ້ອງເອີຍ. ມັນຊິເປັນແກ່ນໄມ້ດູ່ ໄມ້ຂະຍູງພີ່ນ້ອງ ໄມ້ທີ່ວ່າມັນທົນທານເນາະ. ອັນນີ້ກໍໂຄກ ໂຄກເຮັດເອງບໍ່? ໂຄກເຮັດເອງ ໄມ້ ໂອ້ ໄມ້ດູ່ອີກ ໄມ້ດູ່ອີກ. ມີແຕ່ໄມ້ດູ່ຢ່າງດຽວເລີຍພີ່ນ້ອງ ເຮັດເອງເດ້. ອໍ ເຮັດເອງ ໂຄກເນາະ ແບບໂຄກແບບໂບລານເລີຍ. ຖ້າມີຄົນຢາກຊື້ໃຫ້ຄົກ ນ້ອງຊິເອົາບໍ່? ເອົາ. ເອົາເນາະ. ເອົາ. ເອົາຈັກຄົກໜຶ່ງນີ້ເນາະ. ໂດຍ. ນີ້ ຄົກນ້ອງກໍແບບຄືບູຮານເລີຍເດ້ພີ່ນ້ອງເອີຍ ເຂົາເຈົ້າກໍເຮັດແບບໃໝ່ເລີຍ ບໍ່ຕ້ອງຊື້ມາເປືອງເງິນພີ່ນ້ອງ ເອົາແບບເຮັດແບບໃໝ່ເດ້ພີ່ນ້ອງ. ຖ້າວ່າມີໄມ້ຂະຍູງນີ້ຄືຊິຄັກ. ເອີ ໃສ່ ບໍ່ມີຄີງບໍ່? ເອົາບໍ່? ບໍ່ມີຄີງ. ອ້າຍຊິເອົາມາໃຫ້ມື້ນ້ອງ ມື້ໜ້າ. ຕາມມື້ນ້ອງ. ເສຍມື້ນ້ອງ ເປັນມື້ໜ້າເສຍມື້ນ້ອງ. ໃສ່ແຕ່ປາແດກກໍພໍ. ປາ ສາວຫຼ້າຮ້າຍໃຜເນາະ ຄືຕຳແຮງແທ້. ບໍ່ໄດ້ຮ້າຍໃຜ. ບໍ່ໄດ້ຮ້າຍໃຜ. ແຕ່ວ່າມັນບໍ່ແຕກ. ຄັນຕຳຄ່ອຍໆ ບໍ່ມ່ວນບໍ່? ຕຳແຮງໂລດ. ມັນບໍ່ແຫຼກເນາະ. ເຮັດຄືຊ້າງຢຽບນີ້ບໍ່ໄດ້ເດີ ມັນກິນກໍຊິຄ້າງຄໍ. ສາວລາວຄົນນີ້ພີ່ນ້ອງເອີຍ ມາເຮືອນມາຊານເພິ່ນ ເພິ່ນກະຕຳ. ໂອ້ ປາແດກ. ປາແດກບໍ່? ປາແດກ. ປາແດກເຮັດເອງຫຼືຊື້ເອົາ? ຊື້ເອົາ. ຊື້ເອົາເນາະ. ໂອ້ ປາແດກຊື້ເອົາພີ່ນ້ອງເອີຍ. ເຮັດເອງ ເຮັດບໍ່ເປັນບໍ່ສາວຫຼ້າ? ຝົນຕົກເນາະ. ເອີ ຝົນຕົກ. ສາວຫຼ້າກະດຸໝັ່ນຂະຫຍັນພີ່ນ້ອງເອີຍ ເລື່ອງການເຮັດວຽກເຮັດງານຢູ່ເຮືອນນີ້ກະຮຽບຮ້ອຍ. ບໍ່ ສາວຫຼ້າ ເວລານ້ອງໄປຫາໜໍ່ໄມ້ນີ້ ໝົດມື້ບໍ່ ນ້ອງໄປບໍ່? ປະມານ 2 ຊົ່ວໂມງກໍໄດ້ຫຼາຍແລ້ວ. ກໍໄດ້ຫຼາຍແລ້ວເນາະ. ໜໍ່ໄມ້ຫຼາຍເນາະ. ໜໍ່ໄມ້ຫຼາຍເນາະ. ໂອ້ ເຂດໝູ່ບ້ານນ້ອງກະໜໍ່ໄມ້ຫຼາຍ ສ່ວນຫຼາຍໜໍ່ໄມ້ໄລ່ບໍ່? ໜໍ່ໄມ້ໄລ່. ໜໍ່ໄມ້ໄລ່ພີ່ນ້ອງ. ແຊບແລ້ວໜໍ່ໄມ້ໄລ່ເນາະ. ມື້ໜ້າຊິພາທີມງານເຮົາໄປຫາແດ່ເດີ. ໂດຍ. ຄືຊິຄັກເນາະ. ຊິໄປບໍ່? ໄປ. ຊິພາໄປເດ້. ຄັນບໍ່ໄດ້ໜໍ່ໄມ້ໄປ ໄດ້ສາວຫຼ້ານີ້ລະ. ນີ້ພີ່ນ້ອງ ຕຳແບບບ້ານໆເລີຍເດ້. ສາວນ້ອຍໄປຮັບຈ້າງເນາະ ສາວນ້ອຍເນາະ. ບໍ່ມີຄີງ. ແມ່ນ ຮັບຈ້າງຢູ່ເມືອງລາວ. ບໍ່ມີຄີງ ບໍ່ມີຜັກທຽມ ກໍບໍ່ແຊບ. ບໍ່ແຊບເນາະ. ມາ ບາດນີ້ພີ່ນ້ອງເອີຍ ເກຍແຕ່ງານລະ. ຄັນບໍ່ປອກບໍ່ໄດ້ບໍ່ສາວຫຼ້າ? ບໍ່ແຊບ. ບໍ່ແຊບເນາະ. ບໍ່ແຊບ. ແມ່ນຈະບໍ່ລ້າງບໍ່? ບໍ່ ຂ້ອຍລ້າງແລ້ວ. ລ້າງແລ້ວ. ລ້າງແລ້ວ. ເພິ່ນວ່າບໍ່ລ້າງ. ມະມ່ວງເອົາມາແຕ່ໃສນີ້? ເອົາມາແຕ່ນາ. ເອົາມາແຕ່ນາ. ອໍ ຢູ່ນາຄືຊິຫຼາຍເນາະ. ມະມ່ວງຫວານນະພີ່ນ້ອງເອີຍ. ມີຫຼາຍ ເຈົ້າຢາກໄປບໍ່? ໄປນາ. ຢາກໄປເກັບບໍ່? ນາຢູ່ໃສ? ນີ້ຢູ່ນີ້. ໄກບໍ່? ບໍ່ໄດ້ໄກນະ. ບໍ່ແມ່ນນາຈ້ວຍບໍ່? ກໍນາຈ້ວຍ. ຢູ່ພຸ້ນນັ້ນ. ເຄີຍໄປແລ້ວ. ໄປແລ້ວ ໄປເຮັດນາຕອນນັ້ນ ໄປ ຈະໄປມື້ໃດ? ໄປຟາດເຂົ້າຕອນເຈົ້າຍັງນ້ອຍໆ ຕອນເຈົ້າຍັງບໍ່ໄດ້ເກີດຊ້ຳ ເຮົາໄປຟາດນາຢູ່ພຸ້ນ. ຂ້ອຍບໍ່ຮູ້ຄືກັນເດ້ ຂ້ອຍບໍ່ເຫັນ. ແລ້ວແລ້ວບໍ່ນ້ອງ? ແລ້ວແລ້ວ. ປາ ຄືຊິແຊບຄັກເລີຍພີ່ນ້ອງເອີຍ. ນີ້ ມື້ນີ້ມີໝາກມ່ວງ ໝາກມ່ວງໄຂ່ບໍ່? ແມ່ນ. ເມນູໝາກມ່ວງພີ່ນ້ອງເອີຍ ລອງຊີມເບິ່ງ. ແລ້ວສາວຫຼ້າເຂົ້າຫ້ອງຈັກໜ້ອຍ ບໍ່ວົງເຂົ້ານຳເດ້. ສາວຫຼ້າບໍ່ໃຫ້ກິນກໍຊິກິນເດ້ພີ່ນ້ອງ. ເອົາໂທລະສັບບໍ່? ເອີ ເອົາໂທລະສັບເນາະ. ໂອ້ ແຊບຫຼາຍ. ປາດອີກນະ. ມາເດີ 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 ນ້ອງ ມາເດີ. ຊົມນຳກັນເດີ ແຊບໆນຳກັນ. ສາວຫຼ້າກໍມາຊຸດທີສອງອີກພີ່ນ້ອງ ເພາະວ່າກິນຫຼາຍໂພດມື້ນີ້ນະ ສອງຄົນຄືຊິຫິວແຮງນະ. ບ່າວວົງນີ້ກິນແທ້ກິນວ່າແລ້ວເນາະ ບ່າວວົງເນາະ. ຕິດໃຈບໍ່? ມັນແຊບ. ແຊບຫຼາຍເນາະ ຄົນກໍງາມ ເຮັດຫຍັງກໍແຊບພີ່ນ້ອງ. ເກັ່ງໜໍ່ໄມ້ກໍເກັ່ງໆເດ້. ອໍ. ມື້ໜ້າກໍຊິພາ FC ຫຼາຍໆຄົນຊີມຝີມືນ້ອງຫຼ້າເກັ່ງໜໍ່ໄມ້ພີ່ນ້ອງ. ມື້ນີ້ຈົນເບິດຊຸດໜຶ່ງແລ້ວ ເຮົາມາຕໍ່ເປັນຊຸດທີສອງພີ່ນ້ອງ. ເພິ່ນເຮັດເປັນພີ່ນ້ອງ ແຊບຫຼາຍ. ມະມ່ວງສົ້ມກໍກາຍເປັນຫວານນະ. ແມ່ນໆ. ຜູ້ສາວງາມມາຕຳໃຫ້ກິນນີ້ນະ. ສາວລາວເຜົ່າມັງກອງພີ່ນ້ອງ ນ້ອງຫຼ້າ ໃຈດີຂະໜາດພີ່ນ້ອງເອີຍ. ຜູ້ໃດມາກະ ນ້ອງຫຼ້າກະຊິຕ້ອນຮັບແບບນີ້ບໍ່? ຖ້າວ່າມີ FC ມາຢາມນ້ອງກະຈະ ຕ້ອນຮັບ ຕ້ອນຮັບທຸກຄົນ. ຊຸດກ່ອນກະຄົນມາແຕ່ເມືອງຊົນກະຮັບຕ້ອນງູເດ້. ງູໃຫຍ່ຂະໜາດເລີຍຢູ່ນີ້ແຫຼະ. ອໍ. ສຸດຍອດເລີຍ. ໝາກມ່ວງກັນສອງຊຸດແລ້ວພີ່ນ້ອງ. ອໍ ແຊບຫຼາຍ ສາວຫຼ້າຕຳພີ່ນ້ອງ ເຮົາກໍກິນຈົນຊິໝົດພີ່ນ້ອງເອີຍ. ສາວຫຼ້າຈັກຊິເອົາມາແຕ່ໃສ ຍັງບໍ່ສາວຫຼ້າ? ໝາກມ່ວງຍັງບໍ່? ເບິດແລ້ວ ເບິດແລ້ວ ແຕ່ວ່າຍັງຫຼາຍຢູ່ໃນຕົ້ນ ແຕ່ຍັງບໍ່ໄດ້ກິນ. ສວາຍ ສວາຍກິນຫຼາຍບໍ່? ສວາຍກິນຫຼາຍເນາະ. ຈະໄດ້ຄລິບນີ້ກໍບົງກະຊິໄດ້ປິດສ່ຳນີ້ກ່ອນເນາະ ສາວຫຼ້າເນາະ. ໂດຍ ຕອນນີ້ສາວຫຼ້າກໍຊິໄປວຽກພີ່ນ້ອງເອີຍ ກະໄປໃສສາວຫຼ້າ? ໄປຮັບຫຼານຢູ່ນາ. ອໍ ໄປຮັບຫຼານຢູ່ນາເນາະ. ຫຼານຊິເມືອແລ້ວ. ແມ່ນ. ໄປວຽກກະຖືຫຼານມາພ້ອມພີ່ນ້ອງເອີຍ. ຈະໄດ້ຄລິບນີ້ກະຊິໄດ້ໂຈະສ່ຳນີ້ກ່ອນພີ່ນ້ອງ ຄລິບໜ້າກະມາພໍ້ກັນໃໝ່ເນາະ ສາວຫຼ້າເນາະ. ໂດຍ ສະບາຍດີ ເອົາ ສະບາຍດີ ບາຍບາຍ.